ເຫດການຄາດຕະກຳໃນສັງຄົມລາວໃນປັດຈຸບັນຖືວ່າມີໃຫ້ເຫັນເລື້ອຍໆ ແທບຈະທຸກເດືອນ, ເຊິ່ງວ່າສັງຄົມລາວໃນປັດຈຸບັນມັນກໍບໍ່ໄດ້ໜ້າຢູ່ຄືກັບເມື່ອກ່ອນເນາະ. ເຊິ່ງວ່າມື້ນີ້ເຮົາຈະມາອັບເດດເລື່ອງຂອງເຫດການຄາດຕະກຳຕ່າງໆ ທີ່ວ່າເຄີຍໄດ້ນຳສະເໜີໄປແລ້ວ, ແຕ່ມື້ນີ້ມີຄວາມຄືບໜ້າ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບເລື່ອງຄາດຕະກຳຕ່າງໆ ທີ່ວ່າເກີດຂຶ້ນ ແລະ ເຮົາເອງກໍໄດ້ນຳສະເໜີໄປກ່ອນໜ້ານີ້. ເຊື່ອວ່າຫຼາຍທ່ານໜ້າຈະກຳລັງຕິດຕາມ ແລະ ກໍລໍຖ້າຟັງຄວາມຄືບໜ້າຕ່າງໆ ທີ່ວ່າເກີດຂຶ້ນ, ເພາະວ່າເຫດຄາດຕະກຳທີ່ເຮົາຈະມາອັບເດດໃນມື້ນີ້ມີທັງສາມເຫດການທີ່ວ່າມັນໄດ້ເກີດຂຶ້ນ, ເຊິ່ງວ່າເຮົາໄດ້ນຳສະເໜີໄປໃນແຟນເພຈເນາະ ຄ່ອນຂ້າງທີ່ຈະລະອຽດແລ້ວ ແລະ ຕອນນີ້ກໍມີຄວາມຄືບໜ້າຈາກເຈົ້າໜ້າທີ່ ແລະ ກະຈະມາອັບເດດໃຫ້ທ່ານຜູ້ຊົມໄດ້ຮັບຟັງນຳກັນ. ດຽວເຮົາມາເບິ່ງກໍລະນີທຳອິດທີ່ວ່າເກີດຂຶ້ນເນາະ ກໍຄືຄວາມຄືບໜ້າຈາກກໍລະນີທີ່ວ່າມີການຂັບລົດໃຫຍ່ເນາະ ພຸ່ງຊົນລົດຈັກ ແລະ ກະອຸ້ມຂຶ້ນລົດ, ຫຼັງຈາກນັ້ນກະຮູ້ວ່າໄປຖືກຂ້າ ແລະ ກະໂຍນຖິ້ມນ້ຳຂອງເນາະ. ເຊິ່ງວ່າເຮົາຈະທ້າວຄວາມຄືນໜ້ອຍໜຶ່ງ ເພາະວ່າເຫດການນີ້ເຮົານຳສະເໜີໄປຕັ້ງແຕ່ວັນທີ 11 ເດືອນ 7 ປີ 2025 ເຊິ່ງຈະເລົ່າຄືນໜ້ອຍໜຶ່ງເພື່ອຜູ້ທີ່ວ່າບໍ່ເຫັນເຫດການນີ້. ກໍຄືເຫດນີ້ມັນເກີດຕອນ 9 ໂມງ 30 ນາທີ ຂອງວັນທີ 11 ເດືອນ 7 ປີ 2025 ມີເຫດການກໍຄືລົດໃຫຍ່ສອງຄັນ ກໍຄືລົດກະບະສອງຄັນ ກໍຄືສີປອນ ແລະ ສີດຳ ຂັບຕາມຫຼັງລົດຈັກມາເນາະ. ຫຼັງຈາກນັ້ນກໍໄດ້ຂັບລົດໃຫຍ່ພຸ່ງຕຳລົດຈັກ, ຫຼັງຈາກນັ້ນລົດຈັກກໍລົ້ມລົງ ແລະ ກະຜູ້ທີ່ຂັບລົດຈັກກໍໄດ້ຮັບບາດເຈັບ. ຫຼັງຈາກນັ້ນອີກເນາະ ກໍຄືຄົນຈາກລົດກະບະໄດ້ລົງມາຈຳນວນໜຶ່ງ ແລະ ກະອຸ້ມເອົາຄົນທີ່ຂັບລົດຈັກທີ່ກຳລັງບາດເຈັບຢູ່ ຂຶ້ນລົດໃຫຍ່ ກໍຄືລົດກະບະຫັ້ນ ແລະ ກະຂັບອອກໄປເລີຍ. ເຊິ່ງວ່າເຫດການດັ່ງກ່າວນີ້ເກີດຂຶ້ນທີ່ບ້ານຈຳປາ ຫ້ອມທີ 10 ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ສຳລັບຜູ້ເຫັນເຫດການໄດ້ເລົ່າໃຫ້ຟັງເບື້ອງຕົ້ນວ່າ ຄົນຂີ່ລົດຈັກເປັນເພດຊາຍ, ລົດຈັກປ້າຍທະບຽນກໍຄື ຈພ 9371 ສ່ວນລົດໃຫຍ່ທັງສອງຄັນເນາະ ໄດ້ທີ່ວ່າຂັບມາຕຳລົດຈັກຫັ້ນ ຄັນໜຶ່ງກໍຈະເປັນລົດກະບະສີປອນ ປ້າຍທະບຽນ 3070 ເນາະ ເຊິ່ງວ່າເປັນປ້າຍສີຂາວ ກໍຄືປ້າຍທຸລະກິດ ແລະ ກະລົດກະບະສີດຳອີກໜຶ່ງຄັນ ປ້າຍທະບຽນ 0032 ເນາະ ທີ່ວ່າເປັນຜູ້ກໍ່ເຫດໃນເຫດການດັ່ງກ່າວ. ຫຼັງຈາກນັ້ນເນາະ ກ່ຽວກັບເຫດການດັ່ງກ່າວ ຈະບໍ່ມີຂ່າວອອກມາອີກເລີຍ ກ່ຽວກັບເລື່ອງລາວໂຕນີ້ເນາະ ຈົນກະທັ່ງມາເຖິງວັນທີ 20 ເດືອນ 7 ປີ 2025 ເນາະ ຈຶ່ງໄດ້ພົບສົບທີ່ແຂວງຄຳມ່ວນ. ແຕ່ກ່ອນອື່ນ ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງເຫດການເລີ່ມຕົ້ນເນາະ ທີ່ມັນເກີດຢູ່ໃນນະຄອນຫຼວງວຽງຈັນກ່ອນ ວ່າມັນເປັນແບບໃດ. ດຽວໄປເບິ່ງນຳກັນ. ສົດຮ້ອນໆເລີຍນີ້ນະ ຕຳເອົາຄົນໄປເລີຍນີ້. ຍັງຕາຍແລ້ວເຂົາເອົາໄປເລີຍ. ບໍ່ ຄົນບໍ່ໄດ້ເປັນຫຍັງນະ ລາວມີແຕ່ເຈັບ ອຸ້ມຂຶ້ນລົດເລີຍນະ. ຫາກະຕຳຫວ່າງກີ້ນີ້ນະ ພວກເຮົານີ້ນະເຫັນນະ ຫາກະມາລົງວຽກບ້ານເຮົານີ້ ພໍດີເຫັນເລີຍນີ້ນະ. ເຮົາກໍບໍ່ກ້າຊ່ວຍແຫຼະເນາະ ຢ້ານເຂົາມີປືນມີຫຍັງເດ້ ມີອາວຸດ ເຂົາຍິງເຮັດຈັ່ງໃດ. ແລະ ທີ່ຜ່ານໄປກໍຄືຄລິບເລີ່ມຕົ້ນເນາະ ທີ່ເປັນຕົ້ນເຫດຂອງເຫດການດັ່ງກ່າວເນາະ ຈົນມາສູ່ວັນທີ 20 ເດືອນ 7 ປີ 2025 ເຊິ່ງຜ່ານໄປແລ້ວ 9 ວັນເນາະ ທີ່ບໍ່ມີຄວາມອັບເດດຫຍັງເລີຍ ຈົນບໍ່ມີຄວາມຄືບໜ້າຫຍັງເລີຍ. ຫຼັງຈາກນັ້ນ ເຈົ້າໜ້າທີ່ມູນນິທິຊ່ວຍເຫຼືອຜູ້ປະສົບໄພແຂວງຄຳມ່ວນ ເພິ່ນໄດ້ລາຍງານເນາະ ເຊິ່ງວ່າຜ່ານໄປແລ້ວ 9 ວັນ ຈຶ່ງພົບສົບຢູ່ທີ່ແຂວງຄຳມ່ວນ ເຊິ່ງວ່າມີການຄາດຕະກຳຢູ່ນະຄອນຫຼວງວຽງຈັນ ແລະ ເອົາໄປຖ່ວງນ້ຳຂອງທີ່ນະຄອນຫຼວງວຽງຈັນ ແລະ ຜ່ານໄປ 9 ວັນເນາະ ໄຫຼໄປຕິດຢູ່ແຄມຝັ່ງຢູ່ແຂວງຄຳມ່ວນ ເຊິ່ງວ່າມູນນິທິຊ່ວຍເຫຼືອຜູ້ປະສົບໄພແຂວງຄຳມ່ວນ ເພິ່ນໄດ້ລາຍງານວ່າເນາະ ພົບສົບທີ່ວ່າໄຫຼມາຕາມນ້ຳຢູ່ເຂດບ້ານດອນຂຽວ ເມືອງໜອງບົກ ແຂວງຄຳມ່ວນ. ສ່ວນການກວດສອບໃນສະຖານທີ່ຈິງ ກໍພົບວ່າເນາະ ສົບດັ່ງກ່າວເປັນເພດຊາຍ ໃສ່ເສື້ອແຂນສັ້ນ ຊົງຂາຍາວສີດຳ ແລະກະໃບໜ້ານີ້ເບິ່ງບໍ່ຊັດເຈນ ເນື່ອງຈາກວ່າມັນເປື່ອຍຍຸຍ ແລະກະມີການບວມປູດ. ຕາມຕົນໂຕເນາະ ຖືກມັດຕຶງໂດຍໂສ້ເຫຼັກ ແລະກະມີກ້ອນຫີນທີ່ວ່າມັດໄວ້ກັບສົບ ທີ່ເປັນການຖ່ວງໄວ້ເນາະ ເພື່ອບໍ່ໃຫ້ສົບລອຍນ້ຳ ແລະກະບໍ່ໃຫ້ຜູ້ຄົນເຫັນຫຼັກຖານເນາະ ເຊິ່ງວ່າສົບ ແລະກະກ້ອນຫີນນີ້ຖືກຍັດໃສ່ກະສອບສີຂາວເນາະ. ຫຼັງຈາກນັ້ນກະເອົາໄປຖ່ວງນ້ຳຂອງ. ຕອນແລກໆທີ່ວ່າມີການຖ່ວງນ້ຳໜ້າຈະຈົມ ເນື່ອງຈາກວ່າສົບຕອນນັ້ນບໍ່ທັນບວມ ບໍ່ທັນອືດເນາະ ແຕ່ວ່າພໍມັນໄຫຼໄປຮອດແຂວງຄຳມ່ວນເນາະ ມັນກະອືດພໍແຮງ ແລະກະບັດນີ້ຈຶ່ງເຮັດໃຫ້ນ້ຳໜັກຂອງຫີນທີ່ຖືກຖ່ວງໄປຫັ້ນ ມັນຖ່ວງບໍ່ໄດ້ຕໍ່ໄປ ເພາະວ່າມັນບວມ ແລະກະມັນມີອາກາດຢູ່ໃນສົບ ແລະເຮັດໃຫ້ສົບລອຍຂຶ້ນມາ. ຫຼັງຈາກນັ້ນກະມີການພົບເຫັນໂດຍປະຊາຊົນໃນພື້ນທີ່ຂອງແຂວງຄຳມ່ວນ ຈຶ່ງມີການແຈ້ງກູ້ໄພໃຫ້ເຂົ້າໄປເກັບສົບດັ່ງກ່າວເນາະ. ຈາກຫຼັກຖານເນາະ ຫຼັກຖານຕ່າງໆທີ່ວ່າພົບໃນທີ່ເກີດເຫດ ກໍປະກອບມີກະເປົາເງິນ ອັນນີ້ເປັນຫຼັກຖານທີ່ສຳຄັນ ກໍຄືກະເປົາເງິນ ເຊິ່ງວ່າທາງດ້ານໃນນີ້ປະກອບດ້ວຍເອກະສານທີ່ລະບຸຕົວຕົນໄດ້ຫຼາຍຢ່າງ ຕົວຢ່າງຄືປຶ້ມບັນຊີທະນາຄານ ແລະກະເງິນສົດເນາະ ເຊິ່ງວ່າເງິນສົດມີຈຳນວນໜຶ່ງ ແຕ່ວ່າປຶ້ມບັນຊີທະນາຄານ ແລະກະເອກະສານຂອງລົດ ຫຼືວ່າທະບຽນລົດທີ່ອອກຊື່ ຫຼືວ່າອອກປ້າຍ ກໍຄື ຈພ 9371 ກຳແພງນະຄອນ ເຊິ່ງວ່າມັນໄປຕົງກັບປ້າຍໃນສະຖານທີ່ເກີດເຫດຢູ່ທີ່ບ້ານຈຳປາ ຢູ່ໃນເມືອງສີໂຄ ຄົດຕະບອງ ນະຄອນຫຼວງວຽງຈັນເນາະ. ອັນນີ້ກໍຄືລະບຸຕົວຕົນໄດ້ແລ້ວວ່າເປັນເຫດການດຽວກັນເນາະ ເຊິ່ງວ່າເຈົ້າຂອງລົດນີ້ອອກຊື່ທ້າວຕົງເຮີ ທີ່ຢູ່ບ້ານວຽງຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຊິ່ງວ່າຢູ່ໃກ້ກັບສະຖານທີ່ເກີດເຫດ. ບ້ານຈຳປາກັບບ້ານອັນວຽງຄຳນີ້ມັນຕິດກັນເນາະ ມັນຢູ່ໃກ້ກັນ ຢູ່ໃນເມືອງສີໂຄດຕະບອງຄືກັນເນາະ. ຈາກຂໍ້ມູນທັງໝົດນີ້ ພໍສະຫຼຸບໄດ້ວ່າສົບທີ່ພົບຢູ່ແຂວງຄຳມ່ວນ ເປັນສົບຂອງຄົນທີ່ວ່າຖືກອຸ້ມໄປກັບລົດກະບະໃນນະຄອນຫຼວງວຽງຈັນເນາະ. ຫຼັກຖານທຸກຢ່າງມັນຊັດເຈນ ແລະກະຕົງກັບປ້າຍທະບຽນລົດທີ່ວ່າເກີດເຫດທີ່ບ້ານຈຳປາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃນວັນທີ 11 ເດືອນ 7 ປີ 2025 ພໍດີເນາະ. ເຊິ່ງສະຫຼຸບຄືເຫດການດັ່ງກ່າວ ຄືເຫດການອຸ້ມຂ້າ ແລະກະທຳລາຍຫຼັກຖານໂດຍການຖິ້ມສົບລົງນ້ຳເນາະ. ອັນນີ້ກະຄືສະຫຼຸບເຫດການທີໜຶ່ງເນາະ. ພໍມາຮອດປັດຈຸບັນ ທາງກູ້ໄພແຂວງຄຳມ່ວນນີ້ໄດ້ນຳສົບໄປໄວ້ທີ່ໂຮງເຢັນ ຢູ່ທີ່ໂຮງໝໍແຂວງຄຳມ່ວນ. ໃນສ່ວນທາງຄະດີກໍຄົງເປັນເລື່ອງຂອງເຈົ້າໜ້າທີ່ອີກຕໍ່ໄປເນາະ. ຖ້າວ່າມັນມີຄວາມຄືບໜ້າກ່ຽວກັບເລື່ອງລາວໂຕນີ້ ຖ້າວ່າມີຄວາມຄືບໜ້າເລື່ອງຂອງຄະດີ ເຮົາກໍຈະມາອັບເດດໃຫ້ທ່ານຜູ້ຊົມໄດ້ຮັບຮູ້ເພີ່ມເຕີມເນາະ. ນັບວັນຄວາມຮຸນແຮງໃນສັງຄົມລາວມັນມີໃຫ້ເຫັນເພີ່ມຂຶ້ນເລື້ອຍໆເນາະ. ຈາກເຫດການນີ້ຖືວ່າເປັນຄວາມອັນຕະລາຍທີ່ມັນບໍ່ໄດ້ຢູ່ຫ່າງໄກຈາກຕົນໂຕເຮົາ ຫຼືວ່າແບບຢູ່ໃນສັງຄົມແວດລ້ອມທີ່ເຮົາຢູ່ເນາະ, ເຊິ່ງວ່າຢູ່ໃກ້ໆບ້ານໂຕເອງຍັງຖືກອຸ້ມໄປຂ້າເນາະ ແລ້ວກໍໂຍນຖິ້ມໄປທີ່ນ້ຳຂອງເນາະ. ສັງຄົມບ້ານເຮົາມັນບໍ່ໄດ້ງຽບສະຫງົບຄືກັບເມື່ອກ່ອນເນາະ, ເຮົາເຄີຍນຳສະເໜີໄປກ່ອນໜ້ານີ້ແລ້ວ. ສະນັ້ນຢາກໃຫ້ທຸກຄົນນີ້ກຽມຮັບມື ແລະກໍລະມັດລະວັງໂຕ. ໂຈນກໍເພີ່ມຂຶ້ນຫຼາຍ, ມິດສາຊີບກໍເພີ່ມຂຶ້ນຫຼາຍ, ຄວາມຮຸນແຮງກໍເພີ່ມຂຶ້ນຫຼາຍໃນບ້ານເຮົາໃນປັດຈຸບັນ. ແລ້ວແຕ່ມັນຊິເປັນໄປ. ໄປໃສມາໃສກໍຕ້ອງໄດ້ລະມັດລະວັງຕົນເອງເນາະ, ຍິ່ງເປັນຄົນທີ່ວ່າຢູ່ໃນສື່ຄືເຮົານີ້ແຫຼະ ນຳສະເໜີຂ່າວຕະຫຼອດ, ບໍ່ຮູ້ວ່ານຳສະເໜີຖືກຂ່າວແຄ່ໃດກໍບໍ່ຮູ້ຄືກັນເນາະ. ແລ້ວກໍຕ້ອງໄດ້ລະມັດລະວັງຕົວເອງຫຼາຍຂຶ້ນ, ເຊິ່ງວ່າຫຼາຍປີແລ້ວທີ່ຂ້າພະເຈົ້າບໍ່ໄດ້ອອກຈາກສະຕູດິໂອ, ສ່ວນໃຫຍ່ຈະຢູ່ໃນສະຕູດິໂອປະມານ 98%. ຖ້າວ່າອອກໄປນອກກໍຈະໄປງານສັງຄົມ ຫຼືວ່າງານຈຳເປັນ, ໄປໂຮງໝໍ ຫຼືວ່າໄປແບບສະຖານທີ່ຈຳເປັນເທົ່ານັ້ນ. ສ່ວນວຽກງານອື່ນໆກໍບໍ່ໄດ້ໄປ ແລະ ງານປາຕີ້ສັງສັນຫຍັງຕ່າງ ບໍ່ໄດ້ໄປ ບໍ່ໄດ້ອອກເນາະ. ເຊິ່ງວ່າໃນປັດຈຸບັນກະຈະເຮັດວຽກອ່ານຂ່າວໃຫ້ທ່ານຜູ້ຊົມໄດ້ຮັບຮູ້ນຳກັນນີ້ແຫຼະເນາະ. ເຊິ່ງວ່າມັນຢູ່ໃນສື່ແບບເຮົາ ມັນກໍຈະມີທັງຄົນຮັກ ມີທັງຄົນຊັງ, ເບື້ອງໜຶ່ງມີແສງ ອີກເບື້ອງໜຶ່ງມັນກໍຈະມີເງົາ. ສະນັ້ນເຮົາຕ້ອງຍອມຮັບ ແລະ ກໍລະມັດລະວັງຕົວເອງເອົາເນາະ. ແລ້ວບັດນີ້ເຮົາມາຕໍ່ເຫດການທີສອງ ກໍຄືມີການອັບເດດເລື່ອງຂອງເຫດການຄາດຕະກຳຍົກຄົວທີ່ແຂວງຊຽງຂວາງ ທີ່ວ່າເກີດຂຶ້ນກ່ອນໜ້ານີ້. ເປັນຂ່າວທີ່ສັງຄົມຊັອກ ເນື່ອງຈາກວ່າລູກເຂີຍເນາະ ໃຊ້ປືນກາດຍິງຄົນໃນຄອບຄົວເສຍຊີວິດທັງໝົດ, ເຊິ່ງວ່າເຮົານຳສະເໜີໄປເບື້ອງຕົ້ນວ່າສີ່ຄົນ, ແຕ່ສຸດທ້າຍເນາະ ກໍຄືຂ່າວອອກມາມື້ນີ້ ມັນບໍ່ແມ່ນສີ່ຄົນ, ມັນແມ່ນຫ້າຄົນເນາະ, ລວມທັງໂຕຜູ້ທີ່ວ່າກໍ່ເຫດນຳເນາະ. ດຽວເຮົາຈະຍ້ອນຄືນໜ້ອຍໜຶ່ງ ເພື່ອທ່ານທີ່ວ່າບໍ່ໄດ້ຟັງຂ່າວໂຕນີ້ມາກ່ອນ, ກໍຄືບ້ານ ຂໍອະໄພ ກໍຄືມັນເກີດຂຶ້ນໃນວັນທີ 15 ເດືອນ 7 ປີ 2025 ເນາະ ທີ່ແຂວງຊຽງຂວາງ ກໍຄືຢູ່ບ້ານໂຕນໃຕ້ ເມືອງແປກ ແຂວງຊຽງຂວາງເນາະ. ອັນນີ້ກໍຄືສະຖານທີ່ເກີດເຫດ ແລະ ເຫດການດັ່ງກ່າວກໍຄືລູກເຂີຍເນາະ, ລູກເຂີຍທີ່ວ່າມີອາຊີບເປັນທະຫານ ກໍຄືໃຊ້ອາວຸດເສິກ ກໍຄືປືນເນາະ ກະໜ່ຳຍິງຄົນໃນຄອບຄົວ ກໍຄືຍິງພໍ່ເຖົ້າ ຍິງແມ່ເຖົ້າ ຍິງລູກສາວຕົນເອງ ແລະກະຍິງແມ່ຕູ້ ທີ່ຢູ່ໃນຄອບຄົວດຽວກັນເນາະ. ສຸດທ້າຍກະໄປປິດຊີບໂຕເອງຢູ່ກາງປ່າ ກໍຄືຍິງປັງໆໆໆ ຫຼັງຈາກນັ້ນກໍແລ່ນຫຼົບເຂົ້າປ່າ ຫວັງວ່າຈະຫຼົບໜີ, ແຕ່ສຸດທ້າຍອາດຈະສຳນຶກໄດ້ ຫຼືວ່າໂຕເອງໜ້າຈະໜີບໍ່ພົ້ນ ຫຼືວ່າຈັ່ງໃດກໍບໍ່ຮູ້ ກໍເລີຍວ່າໄປປິດຊີບໂຕເອງຢູ່ໃນປ່າ ແລ້ວກະສະຫຼຸບຈາກເຫດການດັ່ງກ່າວເສຍຊີວິດທັງໝົດຫ້າຄົນເນາະ ກໍຄືຫ້າຄົນ. ຂ່າວກ່ອນໜ້ານີ້ສະຫຼຸບໄປແມ່ນສີ່ຄົນເນາະ, ແຕ່ວ່າສຸດທ້າຍແລ້ວເນາະ ກໍຄືຜູ້ທີ່ວ່າໄປໂຮງໝໍກໍເສຍຊີວິດຄືກັນ, ສະຫຼຸບເປັນຫ້າຄົນເນາະ. ຂໍ້ມູນທີ່ໄດ້ເພີ່ມເຕີມພາຍຫຼັງເນາະ, ຂໍ້ມູນທີ່ໄດ້ເພີ່ມເຕີມພາຍຫຼັງທີ່ວ່າມີການສືບສວນສອບສວນຜູ້ທີ່ວ່າເຫັນເຫດການ ແລະ ກໍພະຍານຕ່າງໆ ກໍຄືຜູ້ກໍ່ເຫດນີ້ເນາະ, ກໍຄືຜູ້ກໍ່ເຫດຄາດຕະກຳຍົກຄົວນີ້ມີອາຊີບເປັນທະຫານເນາະ, ມີອາຊີບເປັນທະຫານ ແລະ ກໍມີຍົດມີຊັ້ນ ແລະ ກໍແຮງຈູງໃຈໃນການກໍ່ເຫດກໍຄືມາຈາກແຮງກົດດັນໃນຄອບຄົວ, ເພາະວ່າຫຼາຍຄົນໜ້າຈະຮູ້ເນາະ, ຄອບຄົວທະຫານໃນປັດຈຸບັນກໍຄ່ອນຂ້າງທີ່ຈະມີຄວາມກົດດັນຫຼາຍ ເນື່ອງຈາກວ່າເງິນເດືອນກໍໜ້ອຍ, ພາລະກໍຫຼາຍ ແລະ ກໍບັນຫາຕ່າງໆທີ່ມັນລຸມເລົ້າມາຍອງມາແນງ, ເພາະວ່າເຮົາຢູ່ໃນປັດຈຸບັນກັບຊຸມຊົນທະຫານ ເຮົາກໍຈະຜູກພັນ ແລະ ກໍຄຸ້ນເຄີຍກັບວິຖີຊີວິດຂອງທະຫານເປັນຢ່າງດີ, ເຊິ່ງວ່າເງິນເດືອນໃນປັດຈຸບັນມັນກໍໜ້ອຍຈິງເນາະ, ມັນບໍ່ພໍໃຊ້ໃນຄອບຄົວ, ຄົນທີ່ວ່າມີພາລະນີ້ກໍຈະລຳບາກແດ່ໜ້ອຍໜຶ່ງເນາະ. ອີງຕາມຄອມເມັນຂອງຊາວເນັດເນາະ ບອກວ່າຈຸດເລີ່ມຕົ້ນຂອງບັນຫາຂ້າຍົກຄົວໃນຄັ້ງນີ້ກໍຄືບັນຫາມາຈາກເລື່ອງຂອງລາຍໄດ້ໃນຄອບຄົວ ແລະ ກໍເລື່ອງຂອງພາລະທີ່ມັນມີໜັກໜາ ມີຫຼາຍໃນຄອບຄົວ, ບວກກັບແຮງກົດດັນທີ່ວ່າຄົນໃນຄອບຄົວກົດດັນເລື່ອງຂອງຄ່າໃຊ້ຈ່າຍຕ່າງໆ ທີ່ວ່າມັນເກີດຂຶ້ນໃນຄອບຄົວເນາະ, ກໍເລີຍວ່າເປັນແຮງຈູງໃຈໃຫ້ມີການຂ້າຍົກຄົວນັ້ນເອງເນາະ. ຈັ່ງໃດກໍຕາມ ສະແດງຄວາມເສຍໃຈກັບເຫດການນີ້ດ້ວຍເນາະ, ເພາະວ່າເສຍຊີວິດທັງໝົດຫ້າຄົນເນາະ, ກໍເລີຍວ່າໜ້າຈະເຮັດໃຫ້ຄົນທີ່ຍັງຢູ່ ຫຼືວ່າຍາດຕິພີ່ນ້ອງນີ້ກໍໂສກເສົ້າຫຼາຍສົມຄວນເນາະ. ສະນັ້ນທາງລາຍການຂອງເຮົາກໍສະແດງຄວາມເສຍໃຈເນາະ, ເພາະວ່າເຫດການແບບນີ້ຜູ້ໃດກໍບໍ່ຢາກໃຫ້ມັນເກີດຂຶ້ນເນາະ, ແຕ່ວ່າມັນຫ້າມບໍ່ໄດ້ ເພາະວ່າມັນເກີດແລ້ວ ເຮົາກໍຕ້ອງຍອມຮັບ ແລະ ກໍທຳໃຈ ແລະ ກໍເດີນໜ້າໃນການໃຊ້ຊີວິດ. ວິດຕໍ່ໄປເນາະ. ແລ້ວບັດນີ້ເຮົາມາຕໍ່ອີກໜຶ່ງເຫດການເນາະ ທີ່ເຮົາເຫັນຢູ່ຕອນນີ້ ກໍຄືມາຕໍ່ອີກໜຶ່ງເຫດການ ເລື່ອງຂອງຄວາມຮຸນແຮງທີ່ວ່າເກີດຂຶ້ນ ແລະກະກຳລັງເປັນຂ່າວໃນປັດຈຸບັນ ເລື່ອງຂອງການຄາດຕະກຳ ເລື່ອງຂອງການປຸ້ນຊັບຊິງຊັບ ເຊິ່ງວ່າເປັນຂ່າວໃຫຍ່ທີ່ຫຼາຍຄົນໃຫ້ຄວາມສົນໃຈ ແລະກະຕິດຕາມ ແລະກະສະແດງຄວາມຄິດຄວາມເຫັນ ແລະກະຕ້ອງການຄວາມຄືບໜ້າ ຈົນລ່າສຸດເນາະ ກໍມີການອັບເດດອອກມາແລ້ວເນາະ. ແຕ່ວ່າເຮົາທ້າວຄວາມຄືນໜ້ອຍໜຶ່ງ ກໍຄືເຫດການນີ້ມັນເກີດຂຶ້ນເນາະ ໃນວັນທີ 17 ເດືອນ 7 ປີ 2025 ເກີດເຫດຄາດຕະກຳເພື່ອເອົາຊັບເນາະ ແລ້ວນຳໄປຝັງດິນໄວ້ຢູ່ເຂດບ້ານສຳພະນາ ເມືອງສັງທອງ ນະຄອນຫຼວງວຽງຈັນນີ້ລະ. ແຕ່ວ່າຈະເປັນໂຊນນອກໆໜ້ອຍໜຶ່ງ ກໍຄືເປັນເຂດຊານເມືອງເນາະ ກໍຄືສັງທອງ ທີ່ມັນຢູ່ຕົງກັນຂ້າມກັບອຳເພີສັງຄົມຂອງຈັງຫວັດໜອງຄາຍຂອງປະເທດໄທເນາະ ກໍຄືຂ້າແລ້ວ ແລ້ວກໍເອົາໄປຝັງດິນໄວ້ເນາະ ເພື່ອອຳພາງ ແລະກະທຳລາຍຫຼັກຖານເນາະ. ແລະຕໍ່ມາກໍຄືຂໍ້ມູນເບື້ອງຕົ້ນຂອງຜູ້ເສຍຊີວິດ ກໍຄືເນາະ ຊາບວ່າເປັນທະຫານຊັ້ນພັນໂທ ຊື່ ໜູກອນເນາະ ສັງກັດຢູ່ກົມ 49 ຢູ່ບ້ານໂນນຂີ້ເຫຼັກ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຊິ່ງວ່າເປັນພະນັກງານທະຫານເນາະ ກໍຄືຊັ້ນຍົດກໍຄືພັນໂທແລ້ວ ເຊິ່ງວ່າມີໜ້າທີ່ການງານດີ ແລະກະມີຖານະຄ່ອນຂ້າງທີ່ຈະດີໃນເບິ່ງຈາກຊັບສິນທີ່ຖືກປຸ້ນເນາະ. ໃນໃຊ້ເວລາບໍ່ນານເນາະ ໃນວັນດຽວກັນເນາະ ເຈົ້າໜ້າທີ່ຕຳຫຼວດສາມາດທີ່ຈະຈັບຄາດຕະກອນໄດ້ເນາະ ເຊິ່ງວ່າຂໍ້ມູນເບື້ອງຕົ້ນໄດ້ຮູ້ວ່າຂໍ້ມູນຂອງຄາດຕະກອນນີ້ກໍຄື ຊື່ທ້າວ ສີຫົງ ເຊິ່ງວ່າເປັນອາຈານສອນຢູ່ໂຮງຮຽນເອກະຊົນແຫ່ງໜຶ່ງ ໃນຂອບເຂດຂອງເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ. ພາຍຫຼັງກໍ່ເຫດແລ້ວ ຜູ້ກ່ຽວໄດ້ເອົາໂຕຫຼົບໜີ ແລະກະເຈົ້າໜ້າທີ່ສາມາດທີ່ຈະນຳຈັບໂຕໄດ້ຢູ່ແຂວງໄຊຍະບູລີ ໃນວັນທີ 18 ເນາະ ໃນວັນທີ 18 ເດືອນ 7 ປີ 2025 ເຊິ່ງວ່າໃຊ້ເວລາພຽງແຕ່ວັນດຽວເທົ່ານັ້ນ ພ້ອມດ້ວຍຂອງກາງເນາະ ຈຳນວນໜຶ່ງ ສ່ວນຜູ້ທີ່ ຂໍອະໄພ ພ້ອມດ້ວຍຂອງກາງເນາະ ຈຳນວນໜຶ່ງ ແລະກະສ່ວນຜູ້ຮ່ວມຂະບວນການ ຫຼືວ່າຜູ້ທີ່ຮ່ວມຄາດຕະກຳເນາະ ແມ່ນ ຂໍອະໄພທ່ານຜູ້ຊົມ ແມ່ນຍັງລອຍນວນຢູ່ ຍັງບໍ່ສາມາດທີ່ຈະຈັບໄດ້ເນາະ ເຊິ່ງວ່າຕອນນີ້ນີ້ຈັບໄດ້ແຕ່ທ້າວ ສີຫົງ ຜູ້ດຽວ ທີ່ວ່າເປັນອາຈານສອນເນາະ. ຂະໜາດວ່າເປັນອາຈານສອນຍັງມີຄວາມຄິດແບບນີ້ ແລ້ວກໍມາກໍ່ເຫດແບບນີ້ໄດ້ເນາະ ເຊິ່ງວ່າມີຄວາມອັນຕະລາຍຫຼາຍ ເພາະວ່າແມ່ພິມຂອງຊາດເນາະ ສອນນັກຮຽນນັກສຶກສາເນາະ ແຕ່ສຸດທ້າຍຕົນເອງມາເປັນແບບນີ້ ກາຍເປັນພາບລົບໆຂອງການສຶກສາໄປອີກໜ້ອຍໜຶ່ງ ເຊິ່ງວ່າມັນໜ້າຈະເຮັດໃຫ້ໂຮງຮຽນຕົ້ນສັງກັດນີ້ສະດຸ້ງຫຼາຍສົມຄວນ ເນື່ອງຈາກວ່າຜູ້ກ່ຽວເປັນອາຈານສອນແທນທີ່ຈະເປັນແບບຢ່າງທີ່ດີເນາະ ເປັນແມ່ພິມຂອງຊາດ ແຕ່ສຸດທ້າຍມາກໍ່ເຫດເລວຊາມແບບນີ້ ກໍເລີຍວ່າເຮັດໃຫ້ຕົ້ນສັງກັດໜ້າຈະສະດຸ້ງຫຼາຍສົມຄວນເນາະ. ບັດນີ້ດຽວເຮົາມາເບິ່ງເນາະ ຊັບສິນທີ່ໄດ້ຈາກການປຸ້ນເນາະ ເຊິ່ງວ່າທ້າວ ສີຫົງ ໄດ້ໄປເນາະ ວ່າມີຫຍັງແດ່. ໂຕທີໜຶ່ງແນ່ນອນກໍຄືລົດໃຫຍ່ Fortuner ໜຶ່ງຄັນເນາະ Toyota Fortuner ໜຶ່ງຄັນ ເປັນລົດ PPV ເນາະ. ເຊິ່ງລຳດັບທີສອງກໍຄືສາຍຄໍຄຳເນາະ ທີ່ວ່າເພິ່ນບໍ່ໄດ້ລະບຸວ່າມີຈຳນວນ ຫຼືວ່ານ້ຳໜັກເທົ່າໃດເນາະ ບໍ່ຮູ້ວ່າຈັກບາດ ແຕ່ວ່າມີສາຍຄໍຄຳໜຶ່ງເສັ້ນ ແລ້ວກໍຕໍ່ມາກໍຄືແຫວນຄຳເນາະ ແຫວນຄຳໜຶ່ງວົງເນາະ ແຕ່ບໍ່ໄດ້ລະບຸນ້ຳໜັກວ່ານ້ຳໜັກເທົ່າໃດເນາະ. ຕໍ່ມາກໍຈະເປັນໂທລະສັບໜຶ່ງໜ່ວຍ ອັນນີ້ກໍບໍ່ໄດ້ລະບຸຍີ່ຫໍ້ມາ ແລ້ວກໍຕໍ່ມາກໍຈະເປັນເງິນສົດຈຳນວນໜຶ່ງເນາະ ອັນນີ້ກໍບໍ່ໄດ້ລະບຸເລື່ອງຂອງຈຳນວນເຊັ່ນດຽວກັນ. ອັນນີ້ຄືຄວາມຄືບໜ້າເນາະ ຈາກເລື່ອງນີ້ເນາະ. ເລື່ອງນີ້ຕ້ອງໄດ້ຊົມເຊີຍເຈົ້າໜ້າທີ່ໃນການເຮັດວຽກທີ່ໄວເນາະ ໃຊ້ເວລາພຽງແຕ່ວັນດຽວໃນການຕາມລ່າ ເຊິ່ງວ່າຜູ້ກ່ຽວນີ້ຫຼົບໄປຢູ່ແຂວງໄຊຍະບູລີ ແຕ່ສຸດທ້າຍໄປບໍ່ລອດ ເນື່ອງຈາກວ່າເຈົ້າໜ້າທີ່ຕິດຕາມຢ່າງໃກ້ຊິດເນາະ ເຊິ່ງວ່າໃຊ້ເວລາພຽງວັນດຽວສາມາດຈັບກຸມໄດ້ ແລ້ວກະນຳໂຕມາເນາະ ຮັບໂທດຕາມກົດໝາຍຕໍ່ໄປເນາະ. ເຊິ່ງວ່າຜູ້ຮ່ວມຂະບວນການນີ້ໜ້າຈະໃຊ້ເວລາບໍ່ນານດອກ ເພາະວ່າຈັບຜູ້ໜຶ່ງໄດ້ແລ້ວ ໜ້າຈະມີການສອບສວນຫາຂໍ້ມູນ ແລ້ວກະໜ້າຈະນຳໂຕໄດ້ບໍ່ນານເນາະ. ອັນນີ້ຖ້າວ່າມີຄວາມຄືບໜ້າຈະລາຍງານເພີ່ມເຕີມອີກ. ນີ້ລະເນາະ ຄວາມໂລບມັນບັງຕາ ທຸກຢ່າງມັນບັງໃຈ ບັງອັນນັ້ນທັງໝົດ ກິເລດມັນເຂົ້າຄອບງຳເນາະ. ຂອງຄົນອື່ນກໍຢາກໄດ້ມາເປັນຂອງຕົນເອງ ເຮັດທຸກວິທີທາງເພື່ອທີ່ຈະເອົາຂອງຄົນອື່ນມາເປັນຂອງຕົນເອງເນາະ. ສຸດທ້າຍໄປບໍ່ລອດ ກະຈົບຊີວິດ ບໍ່ແມ່ນຈົບຊີວິດ ຂໍອະໄພ ກໍຄືຈົບອະນາຄົດໄວເນາະ ທັງໆທີ່ມີໜ້າທີ່ການງານທີ່ດີເນາະ ເປັນອາຈານສອນເນາະ ເປັນຄົນໃຫ້ຄວາມຮູ້ຄົນອື່ນ ສອນຄົນອື່ນ ແຕ່ສຸດທ້າຍມາເຮັດຊົ່ວເອງ ກະຈົບໄວ້ເນາະ ສຳລັບອະນາຄົດເນາະ ກະເທົ່ານັ້ນເນາະ ຕິດຄຸກບັດນີ້. ນີ້ເປັນພຽງເຫດການເນາະ ທີ່ວ່າກາຍເປັນຂ່າວດັງເທົ່ານັ້ນ, ແຕ່ທີ່ຈິງມັນມີຫຼາຍເຫດການທີ່ມັນເກີດຂຶ້ນໃນສັງຄົມບ້ານເຮົາ ແຕ່ອາດຈະບໍ່ໄດ້ມີການອັບເດດ ແລະກໍບໍ່ໄດ້ກາຍເປັນຂ່າວທີ່ວ່າມັນເກີດຂຶ້ນເນາະ. ແຕ່ວ່າອັນນີ້ກໍຈະອັບເດດສະເພາະຂ່າວທີ່ວ່າມັນເປັນກະແສໃນສັງຄົມທີ່ຄົນກຳລັງໃຫ້ຄວາມສົນໃຈ ແລະກໍຕິດຕາມເນາະ. ຖ້າວ່າມີເຫດການອື່ນໆ ເຮົາກໍຈະນຳສະເໜີຕໍ່ໄປເນາະ. ເຊິ່ງວ່າສັງຄົມລາວເຮົາຕອນນີ້ຄ່ອນຂ້າງທີ່ຈະປ່ຽນໄປຫຼາຍຢ່າງເຫັນໄດ້ຊັດ ຄືເຮົານຳສະເໜີໄປເຫດການຕ່າງໆເນາະ ມັນບົ່ງບອກ ແລະກໍເປັນຫຼັກຖານທີ່ຊີ້ຊັດວ່າສັງຄົມເຮົານີ້ມັນ ປ່ຽນໄປ. ແຕ່ກ່ອນສັງຄົມເຮົາສະຫງົບຮົ່ມເຢັນເນາະ ເປັນຄົນທີ່ໃຈດີ ມິດໄມຕີດີເນາະ ຕ້ອນຮັບແຂກບ້ານແຂກເມືອງ ແລະກໍຢູ່ກັນດ້ວຍສັນຕິ ເພິ່ງພາອາໄສກັນ. ແຕ່ວ່າຫຼັງໆມານີ້ມັນຄ່ອນຂ້າງທີ່ຈະປ່ຽນໄປຢ່າງເຫັນໄດ້ຊັດ. ຄົນລາວຂ້າກັນງ່າຍກວ່າເມື່ອກ່ອນເນາະ. ເມື່ອກ່ອນນີ້ຈະໄດ້ຍິນແຕ່ຂ່າວຈາກຕ່າງປະເທດ ແຕ່ວ່າໃນລາວບໍ່ຄ່ອຍມີ. ແຕ່ວ່າທຸກມື້ນີ້ຂ່າວຄົນລາວຂ້າຄົນລາວ ຫຼືວ່າຄົນຕ່າງປະເທດຂ້າຄົນລາວ ມີໃຫ້ເຫັນທຸກເດືອນເນາະ. ອັນນີ້ເວົ້າແທ້ ມີໃຫ້ເຫັນທຸກເດືອນ ແລ້ວກໍນຳສະເໜີໄປທຸກເດືອນເນາະ. ສ່ວນໜຶ່ງອາດຈະມາຈາກຄວາມຈະເລີນທີ່ມັນເພີ່ມຂຶ້ນຢ່າງໄວວາໃນຊ່ວງນີ້ເນາະ. ສັງເກດເບິ່ງວ່າຕັ້ງແຕ່ເຮົາເປີດກວ້າງໃຫ້ຕ່າງຊາດເຂົ້າມາລົງທຶນ ຫຼືວ່າເຂົ້າມາສຳປະທານຕ່າງໆນີ້ ກໍຈະມີຄວາມຈະເລີນທີ່ເພີ່ມຂຶ້ນໄວເນາະ ແລະກໍບວກກັບບັນຫາເສດຖະກິດຕ່າງໆ ທີ່ວ່າເຮົາກຳລັງປະເຊີນຢູ່ໃນປັດຈຸບັນ ເລື່ອງຂອງຄ່າເງິນ ຄ່າຄອງຊີບ ບັນຫາເລື່ອງຂອງລາຄາສິນຄ້າຕ່າງໆ ພາລະໃຊ້ຈ່າຍໃນຄອບຄົວຕ່າງໆ ມັນບີບຮັດໃຫ້ທຸກຄົນຕ້ອງໄດ້ດີ້ນລົນເຮັດທຸກວິທີທາງເພື່ອທີ່ຈະໄດ້ເງິນມາໃນການຈຸນເຈືອຄອບຄົວເນາະ. ຄືສັງຄົມວັດຖຸນີ້ມັນຈະເລີນຂຶ້ນກໍຈິງ ແຕ່ວ່າສະພາບຈິດໃຈຂອງຄົນໃນສັງຄົມເສື່ອມລົງຢ່າງເຫັນໄດ້ຊັດເນາະ. ເຊິ່ງວ່າເຮົາເບິ່ງຈາກຂ່າວໆນີ້ລະ ມັນເກີດຂຶ້ນແຕ່ລະວັນ ປຸ້ນຈີ້ຊິງຊັບ ຂ້າກັນສາລະພັດ. ອັນນີ້ກໍຄືສິ່ງຢືນຢັນວ່າສະພາບຈິດໃຈຂອງຄົນໃນສັງຄົມນີ້ມັນເສື່ອມລົງ ເຊິ່ງວ່າມັນສວນທາງກັບຄວາມຈະເລີນທາງດ້ານວັດຖຸ ຕຶກລາບ້ານຊ່ອງຕ່າງໆ ເພີ່ມຂຶ້ນຢ່າງໄວວາໃນນະຄອນຫຼວງວຽງຈັນ ແຕ່ວ່າຈິດໃຈຂອງຜູ້ຄົນເນາະ ມັນກະເສື່ອມລົງໄປຕາມຍຸກຕາມສະໄໝເນາະ. ຍິ່ງເທັກໂນໂລຢີມັນເຂົ້າມາຫຼາຍແບບນີ້ ຍິ່ງເຮັດໃຫ້ສະພາບຈິດໃຈຂອງຄົນມັນຍ່ຳແຍ່ລົງທຸກວັນເນາະ. ຈັ່ງໃດກໍຕາມ ຂໍເປັນກຳລັງໃຈໃຫ້ທຸກຄົນໃນການໃຊ້ຊີວິດໃນແຕ່ລະວັນເນາະ. ຢາກໃຫ້ໃຊ້ຊີວິດຢ່າງມີສະຕິ ເພາະວ່າເຫດການຕ່າງໆ ເຮົາບໍ່ຮູ້ດອກວ່າມັນຈະເກີດຂຶ້ນຕອນໃດເວລາໃດ. ສະນັ້ນເນາະ ເຮົາຕ້ອງມີສະຕິ ແລະ ການລະມັດລະວັງໂຕຕະຫຼອດເວລາ ເປັນສິ່ງທີ່ດີທີ່ສຸດ ແລະ ກໍຮັບປະກັນທີ່ສຸດເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງໃນເລື່ອງຂອງການກິນດິບກິນແດງ ລາບກ້ອຍຊອຍຈຸກະດີເນາະ. ຄົນລາວເຮົານີ້ ປົກກະຕິການກິນດິບ ພວກຊອຍຈຸ ພວກເລືອດແປງເນາະ ເຮົາຮູ້ຢູ່ແລ້ວມັນມີເຊື້ອໂລກ ແຕ່ວ່າກໍຫ້າມຈິດຫ້າມໃຈບໍ່ໄດ້ ມັນແຊບເນາະ ກໍເລີຍວ່າກິນເນາະ ທັງໆທີ່ມັນເປັນຊ່ອງທາງທີ່ເອົາເຊື້ອໂລກເຂົ້າສູ່ຮ່າງກາຍຂອງເຮົາ ບໍ່ວ່າຈະເປັນພະຍາດໃບໄມ້ໃນຕັບ ສານຕັບ ໄວຣັສຕັບ ຊະນິດຕ່າງໆ ເປັນຕົ້ນເຫດຂອງການເສຍຊີວິດຂອງຄົນລາວຫຼາຍທີ່ສຸດໃນແຕ່ລະປີເນາະ. ອັນນີ້ໄປເບິ່ງໂລດຂໍ້ມູນເນາະ ຕາຍຈາກພະຍາດຕັບນີ້ຫຼາຍທີ່ສຸດ ໂດຍສະເພາະພາກໃຕ້ຂອງລາວ ກິນປາດິບຫຼາຍເນາະ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ ເຊິ່ງໂຕນີ້ມັນຈະປົກປ້ອງຕັບ ແລະກະແກ້ອາການເມົາຄ້າງໃນໂຕດຽວກັນ. ແລະກະຂໍຝາກອີກໜຶ່ງວຽກຂອງເຮົາເນາະ ກໍຄືເລື່ອງຂອງວຽກງານກໍ່ສ້າງເນາະ. ສຳລັບທ່ານໃດທີ່ວ່າມີແຜນຈະກໍ່ສ້າງບ້ານເຮືອນອາຄານບ້ານຊ່ອງຕ່າງໆ ຢ່າລືມເອີ້ນໃຊ້ເອີ້ນຫາບໍລິການກັບບໍລິສັດຂອງພວກເຮົາ ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ ເຊິ່ງເຮົາບໍລິການຄົບວົງຈອນ ຕັ້ງແຕ່ການສຳຫຼວດພື້ນທີ່ກໍ່ສ້າງ, ການອອກແບບການກໍ່ສ້າງ ແລະການລົງມືກໍ່ສ້າງ ແລະກະເປັນທີ່ປຶກສາໂຄງການກໍ່ສ້າງເນາະ. ຢ່າລືມສຳລັບທ່ານໃດທີ່ວ່າມີແຜນກຳລັງຈະກໍ່ສ້າງໃນປັດຈຸບັນ ຢ່າລືມເອີ້ນໃຊ້ທີມງານຂອງພວກເຮົາ ແລະຂ້າພະເຈົ້າກະຈະລົງໄປຕິດຕາມ ເຮົາກະເປັນຄົນໄປຖ່າຍງານໄປຫຍັງຕ່າງໆ ແລະໄປເບິ່ງນຳກັນເນາະ. ຢ່າລືມເອີ້ນໃຊ້ເອີ້ນຫາທີມງານຂອງເຮົາ ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ. ແລະກະອີກໜຶ່ງຂໍຝາກເນາະ ກະຄືເລື່ອງຂອງແຟນເພຈຂອງເຮົາ ເຊິ່ງວ່າມີຂ່າວທີ່ຫຼາກຫຼາຍກວ່າໃນຢູທູບ ເພາະວ່າແຟນເພຈນີ້ຈະມີການອັບເດດແບບລາຍຊົ່ວໂມງແບບນີ້ນະ ຈະອັບເດດແບບວັນຕໍ່ວັນເນາະ ມັນຈະທັນຂ່າວຫຼາຍກວ່າ. ທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ ກໍຢ່າລືມໄປກົດຕິດຕາມແຟນເພຈຂອງເຮົາເນາະ ກໍຄື Time to Share Laos. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ເນາະ ຖ້າຄິດວ່າລາຍການຂອງເຮົານີ້ມັນມີສາລະ ຫຼືວ່າມີປະໂຫຍດທີ່ທ່ານເບິ່ງແລ້ວຮູ້ສຶກວ່າມັນໄດ້ສາລະແບບນີ້ ກໍຢ່າລືມຊັບພອດເນາະ ທີມງານຂອງເຮົາດ້ວຍການກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງນີ້ຖືເປັນຊ່ອງທາງດຽວແລ້ວທີ່ຈະເຮັດໃຫ້ທີມງານຂອງເຮົາມີກຳລັງໃຈ ແລະກໍພໍມີລາຍໄດ້ເປັນຕົ້ນທຶນໃນການມາຈ່າຍຄ່ານ້ຳຄ່າໄຟ ຄ່າສາກ ຄ່າທີມງານເນາະ ເຊິ່ງວ່າຈະໄດ້ຜະລິດຄອນເທັນດີໆແບບນີ້ອອກມາເລື້ອຍໆເນາະ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. Subscribe for more video.